ຫຼັງຈາກອ້າຍນ້ອຍ ວິລະເສນ ໄດ້ໃສ່ແຂ້ວເປັນທີ່ຮຽບຮ້ອຍແລ້ວເດີ ມາຟັງສຽງສົດຈາກອ້າຍນ້ອຍ ວິລະເສນ. ຊິເປັນເພງໃດນັ້ນລະ ແມ່ນມອບໃຫ້ອ້າຍນ້ອຍ ວິລະເສນເລີຍ. ເພງໃໝ່ເພິ່ນ ແມ່ນ ນ້ອງຊາຍ ແມ່ນອ້າຍໃຫຍ່ເຮົາເພິ່ນນັ້ນນະ ຜູ້ມາໃສ່ແຂ້ວໃຫ້ນັ້ນ ອ້າຍບົວພາ ພັນທະວົງ ຜູ້ມີນ້ຳໃຈສູງສົ່ງ ນ້ຳໃຈບຸນວ່າຊັ້ນເຖາະ ເພິ່ນມາໃສ່ແຂ້ວໃຫ້ອ້າຍນ້ອຍ ມາຊ່ອຍເຫຼືອດ້ານໃສ່ແຂ້ວ. ເອົາ ອ້າຍຊິຮ້ອງເພງຫຍັງມື້ນີ້ ອ້າຍນ້ອຍ ວິລະເສນ? ຫຼັງຈາກໃສ່ແຂ້ວແລ້ວ ຍິ້ມເບິ່ງດູ ຍິ້ມໃຫ້ FC ເຮົາໄດ້ເບິ່ງ. ໂອ້ ມີແຂ້ວເດີພີ່ນ້ອງເດີ. ຮ້ອງບໍ່? ເອົາ ເອົາ ໃຫ້ອ້າຍນ້ອຍ ວິລະເສນ ຮ້ອງເບິ່ງ. ຟັງເພງອັນນ້ອງຊາຍຂັນທອງແຕ່ງຫັ້ນລະບໍ່? ພະທາດບຸນທາດຫຼວງ ຊື່ເພງບຸນທາດຫຼວງ. ເອົາ ເອົາໂລດໄດ້ອ້າຍບັດນີ້. ຟັງສຽງຮ້ອງໂຫ່ ໄຊໂຍດັງກ້ອງກັງວານ ຟັງແລ້ວມ່ວນຊື່ນເບີກບານ ເປັນສຽງລູກຫຼານຂອງທຸກຊົນເຜົ່າ. ມື້ນີ້ວັນດີ ເປັນ ບໍ່ມີວັນ ບໍ່ມີວັນໃດຈະມາທຽບເທົ່າ ພະທາດຫຼວງ ບຸນພະທາດຫຼວງຂອງປວງຊົນລາວ ພວກເຮົາໄດ້ມາສະຫຼອງ. ອ້າວ ຟັງເບິ່ງພີ່ນ້ອງວ່າເປັນແນວໃດ ຫຼັງຈາກອ້າຍນ້ອຍ ວິລະເສນ ໄດ້ໃສ່ແຂ້ວໄປແລ້ວ ມາຮ້ອງເພງນີ້ ວ່າຊິຕ່າງກວ່າແຕ່ກີ້ບໍ່ ຫຼືວ່າເປັນແນວໃດ FC ຊ່ອຍຄອມເມັນແດ່ເດີ. ອ້າວ ຂໍຂອບໃຈຜູ້ໃດມາກົດໄລ ກົດແຊ ກົດຄອມເມັນ ກົດຕິດຕາມຊ່ອງອ້າຍນ້ອຍ ວິລະເສນ. ເນື້ອເພງ ມື້ໜ້າພຸ້ນລະວ່າ ອັນນ່າ ຊິເຮັດເສບສົດ ເພາະວ່າຊ່ວງນີ້ກໍຝົນຕົກຢູ່ ແລ້ວກໍລໍມື້ນີ້ໃຫ້ອ້າຍນ້ອຍ ວິລະເສນ ໄດ້ໃສ່ແຂ້ວ ມີຜູ້ໃຈບຸນທາງອ້າຍໃຫຍ່ເພິ່ນມາໃສ່ໃຫ້ເປັນທີ່ຮຽບຮ້ອຍແລ້ວເນາະ. ຢ່າລືມກົດໄລ ກົດແຊ ເປັນກຳລັງໃຈໃຫ້ທາງອ້າຍບົວພາ ພັນທະວົງເນາະ. ແມ່ນແລ້ວ ແມ່ນ ຢູ່ບ້ານຫຼັກ 52 ເອົາ ບອກເບີໂທເພິ່ນໄວ້ເລີຍ ໃນຊ່ອງອ້າຍນ້ອຍເລີຍນີ້ນະ. ບອກເບີໂທເພິ່ນເລີຍ. ເພິ່ນບອກເບີໂທບໍ່? ເບີໂທອັນນ່າ 55629423 ເດີ. 55629423. ອ້າວ ຢ່າລືມກົດໄລກົດແຊໃຫ້ອ້າຍເຮົາຜູ້ທີ່ມີນ້ຳໃຈສູງສົ່ງ ມີນ້ຳໃຈບຸນ. ນີ້ລະ ຄົນລາວບໍ່ຖິ້ມຄົນລາວ ມີນ້ຳໃຈຊ່ອຍເຫຼືອກັນ ແລ້ວກະ ໄປເຖິງຍາວເຖິງເຮືອນກະໂທຫາກະໄດ້ ໄປຮອດເຮືອນໂລດ ໄປໃສ່ເຖິງຍາວເຖິງເຮືອນໂລດ. ມີຜູ້ໃດຢາກໃສ່ແຂ້ວ ກໍຢ່າລືມຕິດຕໍ່ຫາອ້າຍເພິ່ນເດີ ຕາມເບີໂທເພິ່ນບອກໄວ້ຫັ້ນແຫຼະ. ເພິ່ນເປັນໝໍໃສ່ແຂ້ວ ປະສົບການຈັກປີກໍອ້າຍ? 40 ກວ່າປີ. 40 ກວ່າປີເດີ ໝັ້ນໃຈໄດ້ເລີຍເນາະ. ເວົ້າແລ້ວກໍໄດ້ດອກ. ໝັ້ນໃຈໄດ້ເລີຍພີ່ນ້ອງ. ຖືວ່າ ອັນນ່າ ປະສົບການທາງອ້າຍເຮົານີ້ 40 ກວ່າປີ. ມີຫຍັງກໍໂທຫາເພິ່ນ ພົວພັນເພິ່ນໄດ້ເດີ ຜູ້ໃດຢາກໃສ່ແຂ້ວ ຜູ້ໃດມີແຂ້ວຫ່າງ ຫຼືວ່າບໍ່ມີແຂ້ວແບບອ້າຍນ້ອຍ ວິລະເສນ ນີ້ແຫຼະ ຕິດຕໍ່ຫາອ້າຍໃຫຍ່ເຮົາ. ອ້າວ ຂໍຂອບອົກຂອບໃຈຜູ້ທີ່ເຂົ້າມາກົດໄລກົດແຊ ກົດຕິດຕາມຊ່ອງອ້າຍນ້ອຍ ວິລະເສນ. ໂຊກໝານລ່ຳລວຍກັນເບິດສູ່ຜູ້ສູ່ຄົນເດີ.